ກໍສະບາຍດີທຸກຄົນເດີ ມື້ນີ້ເຮົາກໍມາສວນ ສວນຫຍັງ ສວນໝາກເປັງເນາະ ສວນໝາກເປັງ ປະມານນີ້ລະ ສວນໝາກເປັງເນາະ. ເຮົາກໍມາກັບຄອບຄົວ ມາຫຼາຍຄົນເດ້ ເຂົ້າມາກໍຈ່າຍໄປຄົນລະ 50,000 ກີບ ໄດ້ຕຸກນ້ຳຕຸກໜຶ່ງເນາະ. ອໍ ກໍເຂົ້າມາທາງໃນກໍ ອຸ້ຍ ວິວສວນເພິ່ນກວ້າງແຮງ ມີບ່ອນຈອດລົດ ສະຖານທີ່ກວ້າງຂວາງ ຍ່າງເດີນໄປເນາະ. ຈາກທາງເຂົ້າມາກໍໄດ້ນ້ຳຄົນລະຕຸກ ເພິ່ນກໍໃຫ້ນ້ຳເຮົາເນາະ. ມາມັນກໍຈະມີຄອງນ້ຳ. ອຸ້ຍ ສວນເພິ່ນນີ້ຈັ່ງແມ່ນກວ້າງເດ້ ສຸດລູກຫູລູກຕາ. ວິວກໍ ອຸ້ຍ ແມ່ນແຕ່ອິນທະຜາລຳ ອິນທະຜາລຳ. ເມື່ອກີ້ເຮົາກໍລືມວ່າແມ່ນເວົ້າອີ່ຫຍັງເນາະ ອິນທະຜາລຳ ຫຼືວ່າໝາກເປັງຫັ້ນແຫຼະ ມັນໜ້າຈະແມ່ນຕະກູນດຽວກັນມັ້ງເນາະ. ເຮົາເຄີຍກິນແຕ່ໝາກເປັງເນາະ ອັນນີ້ກໍລົດຊາດກໍຈະຄ້າຍກັນ ຕົ້ນມັນກໍຄືກັນຫັ້ນລະ ແຕ່ວ່າໝາກເປັງມັນຈະນ້ອຍກວ່າ. ກໍຂ້າມຄອງນ້ຳໄປເນາະ ນີ້ ຂ້າມຄອງນ້ຳມາ ກໍຈະມີນິມົນສອງອົງ ເພິ່ນກໍຍ່າງໄປພຸ້ນເນາະ ກໍຍ່າງໄປ. ອັນນີ້ເພິ່ນຈະຫໍ່ໄວ້ ເພິ່ນຈະບໍ່ໃຫ້ເຮົາຊີມເດ້ ອັນນີ້ນະ ເພິ່ນວ່າເອົາໄວ້ກ່ອນ ຍັງແຂກຄົນອື່ນຫຼາຍມື້ ຊີມສີ່ຕົ້ນພໍລະເນາະ. ອັນນີ້ຈະເປັນໝາກຍາວ ມັນຈະມີໝາກຍາວ ໝາກປ້ອມ ແລ້ວກະໝາກສີມ່ວງບໍ ສີມ່ວງຫຼືສີແດງເນາະ. ອັນນີ້ມັນຍັງດິບເນາະ ຍັງດິບ ແຕ່ວ່າເພິ່ນກໍບອກວ່າເປັນບ່ອນຖ່າຍຮູບຫ້າມເດັດ ເຮົາກໍບໍ່ເດັດດອກ ແຕ່ຊີມຊື່ໆ. ຊີມເຂົ້າໄປບາດໜຶ່ງ ລົງໄປກັດໜ່ວຍຂຽວໆຫັ້ນນະ ນ້ຳລອງຫ້າເທື່ອກໍບໍ່ເຊົາ. ໂອ້ຍ ຈັ່ງແມ່ນຄາຄໍຢູ່ຫັ້ນນະ ກໍເລີຍວ່າ ເພິ່ນບອກວ່າໄປຊີມຢູ່ພີ້ມັນຈັ່ງຫວານວ່າຊັ້ນ. ເຮົາກໍເຂົ້າມາໃນເຮືອນເພິ່ນນີ້ລະ ມາຊີມ ໂອ້ ຫວານກອບຢູ່ພີ້ ສຸດແຊບອີ່ຫຼີ. ຜູ້ໃດໄດ້ມາຮັບຮອງຕິດໃຈແທ້ອັນນີ້ນະ. ມາ ເຮົາກໍຂຶ້ນໄປເບິ່ງວິວສວນເພິ່ນເນາະ ເປັນຊັ້ນສອງ ຫຼືວ່າຊັ້ນສາມພຸ້ນແຫຼະ. ນີ້ ເຮົາກໍຍ່າງຂຶ້ນມາ ເຮືອນເພິ່ນກໍຕົກແຕ່ງດ້ວຍຄວາມຫຼູຫຼາງາມປະການຕາ ມີທັງເດັກນ້ອຍຜູ້ເຍົາ. ດຽວເຮົາຂຶ້ນໄປເບິ່ງວິວທາງເທິງນຳກັນເນາະ. ສຳລັບວິວທາງເທິງກໍ ອຸ້ຍ ມີນ້ອງໆ ໜູໆ ຫຼານໆ ຂຶ້ນມາຢາມສວນໝາກເປັງ ຫຼືວ່າອິນຫຍັງນີ້ລະ ຂ້ອຍບໍ່ຈື່ແລ້ວເນາະ ສຽງນີ້ກໍລືມ ຝັງຫູໄວ້ຫູຢູ່ເນາະ. ຂໍແນະ ຂໍອະໄພເນາະ ບໍ່ຈື່ວ່າມັນໝາກຫຍັງ ຈື່ໄດ້ວ່າໝາກອິນລຳບໍ. ໝາກເປັງຊະເນາະ ເວົ້າໝາກເປັງງ່າຍໆຊະ ເອົາເວົ້າຕາມສຳນຽງທີ່ເຮົາເຄີຍກິນຫັ້ນແຫຼະ ມັນກໍຕະກູນດຽວກັນຫັ້ນແຫຼະ ຕ່າງແຕ່ໝາກເປັງມັນອາດຈະເປັນນ້ອງໝາກອັນນີ້ໜ້ອຍໜຶ່ງ ມັນນ້ອຍກ່ອນເນາະ. ອັນນີ້ກໍຈະເປັນວິວທາງນອກສວນເພິ່ນເນາະ ເຮົາກໍຖ່າຍໄປເລື້ອຍ. ອັນນີ້ເປັນວິວທາງໃນ ເຈສຸດພຸ້ນໜ້າຈະແມ່ນເຮືອນເພິ່ນນີ້ແຫຼະ ເປັນຖຽງເນາະ. ເຮົາຍ່າງຮອດເມື່ອຍ ມັນໄກ ສວນເພິ່ນນະສຸດລູກຫູລູກຕາ ໄກແທ້ໄກວ່າ. ເຮົາກໍຈັບກ້ອງຍ່າງເລາະຕໍ່ ເບິ່ງອີກມຸມໜຶ່ງເບິ່ງເນາະ ວ່າມັນຈະເປັນຈັ່ງໃດ. ພຸ້ນ ທາງພຸ້ນກໍຈະເປັນບ່ອນຈອດລົດຂອງເພິ່ນເນາະ. ອັນນີ້ກໍຈະເປັນທາງເຂົ້າ ຄົນມາຫຼາຍແຮງສວນເພິ່ນນີ້ນະ ແຕ່ວ່າກິນບໍ່ຄ່ອຍໄດ້ຫຼາຍດອກ ກິນໄດ້ແຕ່ສາມສີ່ໜ່ວຍກໍພໍແລ້ວເນາະ. ແຕ່ວ່າຂ້ອຍຍັດໄປຫ້າໜ່ວຍ ໄປຍັດໜ່ວຍຂຽວໆຫັ້ນນະ. ໂອ້ຍ ນ້ຳເພິ່ນເອົາໃຫ້ຕຸກໜຶ່ງບໍ່ພໍ. ໜ່ວຍສຸກໜ່ວຍນັ້ນກໍມີເນາະ ຂ້ອຍເບິ່ງບໍ່ອອກ ຂ້ອຍກິນໄປທົ່ວ ກໍເວົ້າໄປຊັ້ນແຫຼະເນາະ. ເອົ້າ ຄລິບເຮົາກໍຈົບເທົ່ານີ້ເດີ. ມື້ໜ້າຢາກໃຫ້ເຮົາໄປເຮັດຫຍັງກໍບອກໄດ້. ຝາກກົດໄລກົດຕິດຕາມທັງເຟສບຸກ ຢູທູບ ແລ້ວກໍຕິກຕັອກເນາະ ມັງກີ້ແຊນແນວເນາະ. ໂອເຄ ໄປລະ ບາຍບາຍ.